ມອດກິນ. ຮະ? ນີ້ເພິ່ນເຮັດຊ່ວຍນະ. ໂອ້ ເພິ່ນເຮັດຊ່ວຍ. ຝານີ້ກໍເພິ່ນເຮັດຊ່ວຍເນາະ. ໂອ້ ເຮັດໄຮ່ແລ້ວງົວກິນເຂົ້າ. ເຮັດໄຮ່ກໍງົວໄປກິນເຂົ້າ. ໂດຍ ເກັບຢູ່ເຂົ້ານັ້ນກໍບໍ່ທັນພໍແຫຼະ. ໂດຍ ໂດຍ ຈ້ອງເຮັດໄຮ່ແລ້ວ ງົວຂອງຊາວບ້ານໄປກິນເຂົ້າ. ເປັນໝໍ້ຄົວກິນເພິ່ນ ໝໍ້ຮູດຽວເນາະພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດຫຍັງກິນເນາະ. ສະບາຍດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ກະເຊັ່ນເກົ່າເຊັ່ນເຄີຍນະພີ່ນ້ອງ ກະຈະໄດ້ພາພີ່ນ້ອງມາທ່ຽວຊົມວິຖີຊີວິດຂອງຊາວບ້ານຢູ່ເຂດຊົນນະບົດ. ພໍດີມື້ນີ້ບ່າວເສິກໄດ້ມາບ້ານຫ້ວຍສະຫຼອດເນາະພີ່ນ້ອງ. ພໍດີມາເຫັນຄອບຄົວໜຶ່ງທີ່ເພິ່ນຢູ່ຄົນດຽວເນາະ ຢູ່ຄົນດຽວ ຢູ່ຊົນບ້ານ ສຸດບ້ານ ຢູ່ເທິງບ້ານເນາະພີ່ນ້ອງ. ບ້ານນີ້ກໍຈະປະມານນີ້ເນາະ ຕັ້ງຢູ່ຕາຝັ່ງ ຫຼືວ່າຕັ້ງຢູ່ຫ້ອມພູເນາະ. ພໍດີພໍ່ຈ້ອງເພິ່ນກະຢູ່ຄົນດຽວ ກະຄ່ອນຂ້າງວ່າລຳບາກເນາະ ມີຄວາມຈຳເປັນຫຼາຍຢ່າງ. ພໍດີມາເຈີເພິ່ນມື້ນີ້ ເພິ່ນຢູ່ຜູ້ດຽວນີ້ ເຮືອນກະຈະມຸງສັງກະສີ ແຕ່ວ່າເປັນແບບເກົ່າ ສັງກະສີເກົ່າ ແຕ່ອ້ອມດ້ວຍຟາກເນາະ ເຮັດຝາ ຝັກສັບໄມ້ຟາກ ຫຼືວ່າສັບໄມ້ ໄມ້ຫົກ ອ້ອມຝານີ້ ເປັນໝອກພຸ້ນແຫຼະພີ່ນ້ອງ. ສະບາຍດີ ສະບາຍດີ. ແມ່ຈ້ອງມາພີ້ໄວ້ ມາພີ້ມາລົມເພິ່ນຊ່ວຍແດ່. ພໍດີເພິ່ນຫູໜວກບໍ່ໄດ້ຍິນນະພີ່ນ້ອງ. ເພິ່ນຢູ່ຜູ້ດຽວນີ້ ເຮືອນຫຼັງນ້ອຍໆນີ້ຜູ້ດຽວພີ່ນ້ອງ. ອ້າຍຄຳພຽນ ຄຳພຽນ ອ້າຍຈ້ອງຄຳພຽນເນາະ. ຢູ່ຄົນດຽວເນາະ. ໂອ້ ບໍ່ຮູ້ວ່າແຕ່ລະມື້ເພິ່ນຊອກຢູ່ຫາກິນແນວໃດເນາະ. ເພິ່ນເຮັດໄຮ່ເຮັດສວນຢູ່ບໍ່? ເຮັດບໍ່? ໂອ້ ກະໄປຮ້ອນຢູ່ເນາະ. ຢູ່ຫ້ວຍແມ່ນະ ເຮັດຢູ່ຫ້ວຍແມ່. ໂດຍ ໂອ້ ພີ່ນ້ອງ ເພິ່ນຜູ້ເຖົ້າ ອາຍຸຈັກປີລະນີ້ນະ? ໃຜ? ຈ້ອງຄຳພຽນນີ້ ບໍ່ຮູ້ ເສຍຫວັງເອົາເດ້ຄຳພຽນ ເສຍຫວັງ. ໜ້າຈະແມ່ນ ໜ້າຈະຫຼາຍປີແລ້ວເນາະ ຈ້ອງເນາະ. ເພິ່ນເຮັດເຮືອນຫຼັງນ້ອຍໆຢູ່ຊົນບ້ານພີ້ພີ່ນ້ອງ ຢູ່ເທິງບ້ານເນາະ. ຈະ ໃຄແດ່ຈະມຸງສັງກະສີ ແຕ່ວ່າຝານີ້ເປັນຝາໄມ້ຟາກ ພື້ນໄມ້ຟາກເນາະ. ອໍ ແຕ່ລະມື້ເຮັດກິນເຮັດຢູ່ແນວໃດ? ເຮັດ ເອົາຫຍັງມາກິນ ປ້າຈ້ອງ? ກິນເຂົ້າດຳເລັກດຳນ້ອຍ ກິນເຂົ້າດຳເລັກດຳນ້ອຍ. ກິນເຂົ້າກັບຫຍັງ? ກິນຊອກ ຜັກແມວນະ ຊອກເພິ່ນ ຊອກຜັກ ຊອກເພິ່ນ ຊອກເພິ່ນ ຊອກຜັກອັນນັ້ນແມ່. ໂອ້ ຜັກແມວນັ້ນນະ. ພີ່ນ້ອງເພິ່ນຈະບໍ່ຮູ້ພາສາລາວເນາະ ເພິ່ນຈະບໍ່ເຂົ້າໃຈພາສາລາວເດ້. ອັນນີ້ຕາມ ຊອກຜັກບາງແມວ ໃນບ້ານເພິ່ນໄດ້ບອກບ່າວເສິກວ່າ ເຮືອນນີ້ຈະເປັນບ້ານມາຊ່ວຍເນາະ ແມ່ນບໍ່? ແມ່ຈ້ອງ ອັນນີ້ເຮືອນນີ້ຈະເປັນບ້ານ ການຈັດຕັ້ງບ້ານ ຫຼືວ່າໃນບ້ານນີ້ພາກັນມາຊ່ວຍປຸກເຮືອນເພິ່ນ ໃຫ້ເພິ່ນຢູ່ນີ້. ສັງກະສີກໍເຂົາເລືອກຢູ່ຫ້ອງການ ຂໍໄປຊ່ວຍ. ໂອ້ ຢູ່ຫ້ອງການນະ ເອົາສັງກະສີຢູ່ຫ້ອງການມາຊ່ວຍເນາະ. ໂອ້ ໂດຍ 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 ສັງກະສີເລືອກຈາກຫ້ອງການບ້ານ ມາຊ່ວຍພໍ່ຈ້ອງຄຳພຽນເພິ່ນນີ້. ໂອ້ ເຮືອນນີ້ກະໂລຫຼາຍແລ້ວເນາະ ຝານີ້ ໂອ້ ມອດກິນ. ນີ້ເພິ່ນເຮັດຊ່ວຍນະ. ຮະ? ນີ້ເພິ່ນເຮັດຊ່ວຍນະ. ໂອ້ ເພິ່ນເຮັດຊ່ວຍ. ຝານີ້ກໍເພິ່ນເຮັດຊ່ວຍເນາະ. ອໍ ເພິ່ນບໍ່ມີຄອບຄົວບໍ່ຜ່ານມາ? ບໍ່ ບໍ່ມີ ບໍ່ມີ. ແລ້ວຢູ່ຜູ້ດຽວມາ? ຢູ່ຜູ້ດຽວແຕ່ດົນນະ. ໂດຍ ມາແຕ່ດົນພຸ້ນເນາະ. ໂອ້ ເພິ່ນຢູ່ຜູ້ດຽວ. ປາດໂທ້ ຂໍອະນຸຍາດເບິ່ງແດ່ເດີ ເບິ່ງໃນເຮືອນແດ່ຈ້ອງ. ນີ້ ໃນເຮືອນເພິ່ນ ໃນເຮືອນອາຈ້ອງຄຳພຽນເນາະ. ເຮັດຫ້ອງນອນນ້ອຍໆຢູ່ພີ່ນ້ອງ. ເພິ່ນກໍມີຕະໂລໃສ່ໄດ້ເນາະ ໂຄງການເອົາໃຫ້ແມ່ນບໍ່? ໂຄງການເອົາຕະໂລໃຫ້. ງາມ. ກໍໄຄແດ່ ແຕ່ວ່າມຸງສັງກະສີເນາະ ມີສັງກະສີເກົ່າ ເພິ່ນເຫຼືອຈາກໂຄງການບ້ານມາຊ່ວຍມາມຸງໃຫ້ເນາະ ວ່າເພິ່ນຝາກແລ້ວກໍເຮັດຫຼາຍຊັ້ນລະເດ້ເນາະ ຊັ້ນລຸ່ມມັນພົວ ແລ້ວເພິ່ນຝັກໄມ້ມາໃສ່ຕື່ມ ສັບໄມ້ມາໃສ່ຕື່ມນີ້ພີ່ນ້ອງ. ເພິ່ນຢູ່ຜູ້ດຽວພີ່ນ້ອງ. ກໍມີລູກມີຫຼານມາເບິ່ງມາແຍງຢູ່ບໍ່? ບໍ່ ບໍ່ມີ. ບໍ່ໄດ້ເອົາເຂົ້າເອົານ້ຳມາໃຫ້ເພິ່ນບໍ່? ອຶດເຂົ້າບໍ່? ມີເຂົ້າກິນບໍ່? ມີເຂົ້າກິນ. ໄປຊອກຢູ່ສາລານະ. ໂອ້ ໄປຊອກຢູ່ສາລາ. ໄປຊອກ ໄປຊື້ເອົາເນາະ. ບໍ່ ໄປເຮັດວຽກ. ໄປເຮັດວຽກ. ໂອ້ ເພິ່ນໄປ ເຮັດວຽກເຂົາ ເຂົາເອົາເຂົ້າຫັ້ນແຫຼະ. ໂອ້ ໂດຍ ໂດຍ ເພິ່ນໄປຮັບຈ້າງຢູ່ບ້ານສາລາເນາະ ພີ່ນ້ອງເນາະ. ໄປຮັບຈ້າງຢູ່ສາລາ ແລ້ວກໍໄດ້ເຂົ້າມາກິນເນາະ ຈ້ອງ. ໂອ້ ໂອ້ ເຮັດໄຮ່ແລ້ວງົວກິນເຂົ້າ. ເຮັດໄຮ່ກໍງົວໄປກິນເຂົ້າ. ໂດຍ ເກັບຢູ່ເຂົ້ານັ້ນກໍບໍ່ທັນພໍແຫຼະ. ໂດຍ ໂດຍ ຈ້ອງເຮັດໄຮ່ແລ້ວ ງົວຂອງຊາວບ້ານໄປກິນເຂົ້າ. ງົວເຂົາ. ໂດຍ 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 ແລ້ວເຂົາໄດ້ເສຍໃຫ້ບໍ່? ເຂົາເອົາເຂົ້າເອົາຫຍັງໃຫ້ບໍ່? ເສຍໄດ້ສອງກະໂລງແຫຼະ ພໍກະ. ໂອ້ ເພິ່ນໄດ້ສອງກະໂລງເນາະ. ເຂົ້າງາມຢູ່ບໍ່? ເຂົ້າໄຮ່ເພິ່ນນະ. ງາມແທ້. ເຂົ້າງາມ. ຢູ່ຫ້ວຍແມ່ນະ. ໂອ້ ບໍ່ແມ່ນອັນຄືຜູ້ນີ້ ຜູ້ນີ້ແຫຼະ ຜູ້ນີ້ ຜູ້ນີ້ບໍ່ງາມ. ໂດຍ ຢູ່ຫ້ວຍແມ່ນະງາມ. ໂດຍ ໂດຍ ໂດຍ. ໂອ້ ເນາະ ຢູ່ປ່ຽວພອຍແທ້ໆເນາະ. ວັງແຕ່ງແຕ່ໄລ່ອຸ່ນ. ເຮັດໄຮ່ກໍງົວເຂົາ ງົວເຂົາກິນ. ໄດ້ຫຼາຍບໍ່? ໄດ້ຈັກເປົາ? ແຕ່ວ່າໄດ້ມາບ່ອນຊົມແຊະເປົາພຸ້ນນະ. ປະມານ ແຊະເປົາ. ບາງເຊັ່ນອັນເຈີມາບ່ອນແຊະເປົາອັນນີ້. ປະມານ 10 ເປົາ. ປະມານ 10 ເປົາ. ໂອ້ ເຫັດຮ້ອນໄດ້ຫຼາຍ. ຄົນ 14 ເປົາ. ໂອ້ 10 ເປົາ ຢ່າງດຽວ. ໃຊ້ແນວໄມ້ ໄມ້ແນວ. ໂອ້ ຮົ່ມກຶ. ຮົ່ມກຶ. ໂອ້ ເພິ່ນວ່າອັນ ພີ່ນ້ອງ ເພິ່ນວ່າເຮັດໄຮ່ແລ້ວ ໄຮ່ປາເລົາເນາະ. ໄຮ່ປາເລົາແລ້ວຕົ້ນໄມ້ບໍ່ໃຫຍ່ເນາະພີ່ນ້ອງ ຕົ້ນໄມ້ສ່ຳນິ້ວໂປ້ມື ເພິ່ນວ່າເນາະ. ລົກໄກ່ຂອງເພິ່ນເນາະ ລົກໄກ່ຂອງເພິ່ນກະຊິເຮັດຊຳຊໍນ້ອຍໆໄວ້ພີ່ນ້ອງ. ນີ້ ເປັນຄອບຄົວທີ່ຄ່ອນຂ້າງວ່າ ເປັນຄອບຄົວທີ່ປ່ຽວພອຍ ປ່ຽວພອຍ. ເປັນເຄື່ອງນຸ່ງເດ້ ເພິ່ນໄປຮັບຈ້າງແລ້ວເພິ່ນຊື້ເອົາບໍ່ ຫຼືວ່າມີຜູ້ມາຊ່ວຍ? ໄປຮັບຈ້າງຂອງຜູ້ນັ້ນໃຫ້ຫັ້ນແຫຼະ. ໂອ້ ເປັນອັນຜູ້ທີ່ລາວໄປຈ້າງຫັ້ນເນາະ ເຂົາເອົາໃຫ້ເນາະ. ໂອ້ ຮັບຈ້າງເຂົາ ເຂົາລົບເອົາເສື້ອເຮົານັ້ນ. ເຂົາລົບເອົາ. ໂອ້ ເພິ່ນໄດ້ເງິນແລ້ວ ຄັນຖ້າວ່າ ມາເຂົາໄລ່ເອົາລົບບໍ່ລອດຄົວເອົານຳທີ່ຕັກມັນ. ຄັນວ່າເອົາເຄື່ອງແລ້ວຈະລົບເງິນເນາະພີ່ນ້ອງ ເອົາເຄື່ອງແລ້ວຈະລົບເງິນ ວ່າເພິ່ນຈະບໍ່ໄດ້ເງິນ ວ່າໄດ້ເຄື່ອງໄປຮັບຈ້າງເນາະ. ໂຕ ມື້ຊ່ວຍນີ້ເຮັດຫຍັງກິນວ່າເຈົ້າ? ມື້ຊ່ວຍນີ້ເຮັດຫຍັງກິນ? ປ່ອງໄກ່ມາເອົາເຄື່ອງກະ ປ່ອງໄກ່ເດີ. ໂອ້ ເພິ່ນມີໄກ່ ໄດ້ລ້ຽງໄກ່ເປັນບໍ່? ໄກ່ເຮັດ ມັນກົວ ກົວມັນເຈັບ ມັນ ເພິ່ນເລື່ອຍໄມ້ໃຫ້ເຮົາ. ໂອ້ ໄກ່ເຮັດຮີດເນາະພີ່ນ້ອງເນາະ ແມ່ນບໍ່? ແມ່ນ. ໄກ່ເຮັດຮີດແລ້ວເພິ່ນເອົາມາຫາກິນ ຟັນໄຮ່ 50 ພັນ. ໂດຍ ໂດຍ ຟັນໄມ້ຢູ່ກາງໄຮ່ພໍ່ຈ້ອງນີ້ເນາະ. ແລ້ວເພິ່ນປົວຮີດ. ໂອ້ ພີ່ນ້ອງ ຕ້ອງໄດ້ ແມ່ນຫູແມ່ນບໍ່ດີ. ໂອ້ ປົວຫູ. ໂດຍ ໂດຍ. ໂອ້ ລະເຈັບຫູເນາະ. ໂດຍ ໂດຍ ຕ້ອງໄດ້ປົວຮີດປົວຄອງເນາະ ຢູ່ພີ້ກະເວົ້າເລື່ອງການນັບຖື. ເວົ້າກໍບໍ່ຍິນ. ການເຊື່ອຖືກະຄ່ອນຂ້າງວ່າເຄັ່ງແດ່ເນາະ. ໂດຍ ໂດຍ ໂດຍ. ຄັນຖ້າວ່າຟັນໄຮ່ ຫົ່ມໄຮ່ຫົ່ມສວນນີ້ຈະໄດ້ປົວຮີດປົວຄອງຂອງໄຮ່ຜູ້ອື່ນ ຄັນຟັນໄຮ່ ຖົມໄຮ່ຜູ້ອື່ນນະເນາະ ແມ່ນບໍ່? ໂດຍ ໂດຍ ໂດຍ. ຕາມຮີດຕາມຄອງເພິ່ນເຊື່ອຖືເນາະພີ່ນ້ອງ. ຄອບຄົວອາຈອງຄຳພຽນນະພີ່ນ້ອງ ກະເປັນຄອບຄົວທີ່ປ່ຽວພອຍ ແລ້ວກະທຸກຍາກກວ່າໝູ່ເນາະ ແມ່ຈ້ອງເນາະ ແມ່ນບໍ່? ປ່ຽວພອຍຫັ້ນແຫຼະ. ນີ້ບໍ່? ໂອ້ ອັນນີ້ກະຄືກັນແມ່ນບໍ່? ໂດຍ ໂດຍ ໂດຍ. ໂອ້ ນີ້ພີ່ນ້ອງ ນັ້ນລູກປ່ຽວພອຍນະ. ໂອ້ ລູກກົກຢູ່ນັ້ນນະ. ບໍ່ແມ່ນລູກອາຈອງນີ້ບໍ່? ບໍ່ແມ່ນລູກອາຈອງນີ້ບໍ່? ບໍ່ ບໍ່ແມ່ນ ເຂົາປ່ຽວພອຍຕົ້ນ. ໂອ້ ໂດຍ ໂດຍ ໂດຍ. ດຽວຈັກໜ້ອຍຊິໄປສຳພາດເພິ່ນເນາະ. ໂດຍ ຊິໃຫ້ອັນພີ່ນ້ອງເບິ່ງ ປຸກລຽບຕາມຕາຝັ່ງ ດຽວເພິ່ນມາຢູ່ບ່ອນທີ່ສູງສຸດຂອງບ້ານ ສູງສຸດຂອງບ້ານນະພີ່ນ້ອງ. ໃນຝັ່ງນັ້ນກໍຈະເຫັນແຕ່ໄຮ່ ມີແຕ່ໄຮ່ເນາະ. ຍາມອຶດເຂົ້າແລ້ວເພິ່ນໄປເລາະຮັບຈ້າງແມ່ນບໍ່? ໂອ້ຍ ຍັງແຂງແຮງເນາະ. ໂອ້ ໄປຮັບຈ້າງ ສັງກະສີນີ້ເຂົາເອົາຢູ່ສາລານະ. ຮະ? ສັງກະສີນີ້ເຂົາເອົາຢູ່ສາລາ. ໂອ້ ສັງກະສີເກົ່ານີ້ເອົາຢູ່ສາລາ. ໂດຍ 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 ໂດຍ. ສັງກະສີເກົ່ານີ້ພີ່ນ້ອງ ເພິ່ນເອົາລູກສາລາມາ ເປລູກສາລາມາພີ່ນ້ອງ. ນີ້ ເພິ່ນຊິເອົາມາແອ້ມຝາບໍ່? ຫຶ? ເພິ່ນເອົາມາເຮັດຫຍັງນີ້ນະ? ມາເກາະເຮືອນນີ້ບໍ່? ໂອ້ ໄປເຮັດເຮືອນແຊນະ ໄປເຮັດເຮືອນໄຮ່. ໂດຍ ໂດຍ ໂດຍ. ໂອ້ ອັນນີ້ເພິ່ນກໍຈະເອົາລວດມັດເນາະພີ່ນ້ອງ ເອົາລວດມັດຂັງໄວ້ໄດ້ນີ້ເນາະ. ເຫຼັກກໍໃສ່ຕອກ ບໍ່ມີເຫຼັກ ເລັກໆນ້ອຍໆ ບໍ່ມີເຫຼັກແມ່ນບໍ່? ເອີ. ໂອ້ ເພິ່ນ ເຫຼັກກະປູແມ່ນບໍ່ມີ. ໂດຍ ໂດຍ ໂດຍ. ຄັນບໍ່ມີເພິ່ນຊ່ວຍບໍ່ມີ. ໂດຍ ໂດຍ ໂດຍ. ເນາະ ຄັນຖ້າວ່າບໍ່ມີຄົນຊ່ວຍແລ້ວກໍບໍ່ມີຜູ້ ເຮັດບໍ່ໄດ້ເນາະ ຜູ້ເຖົ້າລະ ອາຍຸແກ່ຫຼາຍແລ້ວ. ເງິນລວມຊ່ວຍເຮັດເຮືອນນີ້. ເອົາເງິນລວມມາຊ່ວຍເຮັດເຮືອນ ທາງບ້ານມາຊ່ວຍແດ່ເນາະ. ພີ່ນ້ອງ ຈ້ອງ ຂໍເຫຼັກກະປູມາຫຍັງຫັ້ນແຫຼະ. ໂດຍ ໂດຍ ໂດຍ. ຊ່ວຍເຫຼັກຕະປູເນາະ. ຂໍຂຶ້ນໄປເບິ່ງແດ່ຈ້ອງ ໄດ້ບໍ່? ໄດ້ແທ້. ບໍ່ຜິດຮີດບໍ່? ບໍ່ມີຜິດແຫຼະ. ໂອ້ ຂໍອະນຸຍາດເດີ ຂຶ້ນໄປເບິ່ງເດີ. ປ້າ ພີ່ນ້ອງ ປ້າດ ນີ້ ເພິ່ນຢູ່ເນາະ. ເຈົ້າ ໂອ້ ເພິ່ນນອນໃນຫ້ອງນ້ອຍໆ ພີ່ນ້ອງເອີຍ. ຢູ່ພຸ້ນນັ້ນແຫຼະ. ໂດຍ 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 ໂດຍ. ໂທ້ ບໍ່ມີຫຍັງເລີຍເນາະ. ໂທ້ ຍາມໜາວ ໂອ້ ຍາມໜາວຢູ່ໄດ້ແນວໃດເນາະ. ນ້ອງ ເບິ່ງເຄື່ອງຢູ່ເຄື່ອງນອນຂອງເພິ່ນ. ໂອ້ ມີປະຕິທິນໄດ໋ເນາະ ປະຕິທິນແຕ່ປີໃດນີ້ນີ້. ໂອ້ ແຕ່ດົນແລ້ວເນາະພີ່ນ້ອງ. ປາດໂທ້ ຫ້ອງນອນຂອງເພິ່ນເນາະ. ແຕ່ລະມື້ກໍໄປໄຮ່ບໍ່ຈ້ອງ? ມື້ອື່ນກໍໄປແຫຼະ. ມື້ອື່ນໄປໄຮ່. ຈູດແລ້ວລະບໍ່? ຈູດແລ້ວ ຈູດຫ້ອງໜຶ່ງ ບໍ່ທັນຕີເລີຍ. ໂອ້ ບໍ່ທັນຮື້. ໂອ້ ບໍ່ທັນເກັບຂີ້ເຫຍື້ອເນາະ. ບໍ່ທັນເສຍແມ່ນບໍ່? ມັນເກັບຢູ່ອັນນັ້ນ ເພິ່ນເຮັດໃໝ່ອັນນັ້ນ ຈັກໃຫ້ເຮົາຜິດ. ໂອ້ ຜິດຂອງເຮົານີ້. ໂດຍ ໂດຍ ໂດຍ. ຜິດຂອງເຮົານີ້ກໍເຈັບ. ໂດຍ ໂດຍ ໂດຍ. ປົວ ຊຸດ 2-3 ແສນ. ໂອ້ ເພິ່ນເຈັບຫົວຍ້ອນວ່າໄມ້ລົ້ມທັບໄຮ່ເນາະ. ເຂົາຟັນໄຮ່ ລົ້ມມາໃສ່ໄຮ່ ຈ້ອງນີ້ເນາະ ເຖົ້າຄຳພຽນ ພີ່ນ້ອງເອີຍ. ໂອ້ຍ ມອດ ຍາມນອນນີ້ມອດຊິບໍ່ປິວເຂົ້າຕາບໍ່ເນາະ? ໂອ້ ມອດບັກຫຼາຍໆນີ້ພີ່ນ້ອງ. ໂອ້ ມອດຢູ່ໃນເຮືອນ. ໄມ້ອັນນີ້ຄືມັນຕົກຢູ່ກັນດິນນະ. ໂດຍ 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 ໂດຍ. ເຮົາກໍຖືກກັນອີກ. ໂດຍ ໂດຍ. ຢູ່ກັນຖືກກັນຕົກຢູ່ກັນດິນນະ. ເປັນຄອບຄົວທີ່ທຸກຍາກກວ່າໝູ່ເນາະ ພີ່ນ້ອງເນາະ. ຄອບຄົວທຸກຍາກກັນນະ. ໂດຍ ໂດຍ. ກຳລັງເຮັດເຮືອນຢູ່. ໂດຍ ໂດຍ ໂດຍ. ໂອ້ ອັນນັ້ນ ຄອບຄົວທຸກຍາກກັນນະ. ໂດຍ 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 ໂດຍ. ເອົາເຄື່ອງມາໃຫ້ເດີ ຈ່ອງເດີ. ເອົາເຄື່ອງມານຸ່ງ ບໍ່ຮູ້ວ່າຊິນຸ່ງໄດ້ຫຼືບໍ່ນີ້ເນາະ. ລອງນຸ່ງເບິ່ງເດີ. ບໍ່ມີຫຼາຍເນາະ. ມີໜ້ອຍໜຶ່ງ. ບໍ່ຈ່ອງນຸ່ງແນວຈຳເປັນ ນຸ່ງໄປໄຮ່ໄປສວນເນາະ. ໄປວຽກໄປງານກໍນຸ່ງໄດ້ຢູ່ເນາະ. ຄອບຄົວເພິ່ນກໍຄວາມຈຳເປັນກໍມີຫຼາຍເນາະພີ່ນ້ອງ. ລົມພັດແຮງນີ້ ຂີ້ມອດນີ້ປິວສາຍຕາຫຼາຍພີ່ນ້ອງ. ເພິ່ນຢູ່ຄົນດຽວ. ເຮືອນນີ້ກໍເອົາລວດມາມັດໄວ້. ບໍ່ຮູ້ວ່າມັນຊິຫັກມື້ໃດນີ້ເນາະພີ່ນ້ອງ. ຊານເພິ່ນກໍເຮັດແບບນີ້ເນາະພີ່ນ້ອງ. ຊານຈໍໆນີ້. ມື້ນີ້ເພິ່ນບໍ່ສະບາຍ ໄປໄຮ່ບໍ່ໄດ້ ເຈັບຫົວເນາະ. ຍ້ອນວ່າຜິດຮີດ. ເພິ່ນຢູ່ເຮືອນນີ້ຜູ້ດຽວພີ່ນ້ອງ. ເປັນ ຫຼືວ່າຂັດສົນຫຼາຍ. ໝົກຫຍັງກິນຫັ້ນນະ ເຫັນບໍ່ຕອງນີ້ນະ ບໍ່ຈ່ອງ. ຮະ? ເຮົາເພື່ອມັນຜູ້ຊ່ວຍອັນນັ້ນ. ໂດຍ ໂດຍ. ພີ່ນ້ອງ ດຽວໄປເບິ່ງຕື່ມກັນເດີນີ້. ອັນນີ້ເພິ່ນກໍຈະເອົາໂສ້ລົດຈັກເນາະ ເຮັດມາມັດປະຕູໄວ້ພີ່ນ້ອງ. ໂທ້ ເປັນໝໍ້ຄົວກິນເພິ່ນ. ໝໍ້ຮູດຽວເນາະພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດຫຍັງກິນເນາະ. ໂທ້ ເຄື່ອງນອນໝອນມຸງຂອງເພິ່ນ. ໂທ້ ຄັນຖ້າວ່າຊິໄປເອົາໄມ້ເອົາຕອກມາເຮັດເຮືອນກໍບໍ່ຮ້ອນແລ້ວ ວ່າເປັນຜູ້ເຖົ້າຜູ້ແກ່ແລ້ວເນາະ ບໍ່ຮ້ອນບໍ່ໄຫວ. ໄດ້ອາໄສບ້ານມາຊ່ວຍ ທາງບ້ານເພິ່ນມາຊ່ວຍເນາະພີ່ນ້ອງ. ໂທ້. ນີ້ກໍໝົດ ຍັງມີຕົວໜຶ່ງ. ໂອ້ ບໍ່ມີເງິນເນາະ. ເງິນກໍໝົດ ເພິ່ນເຈັບຫົວແລ້ວເພິ່ນໄປໂຮງໝໍ ໄປຊື້ຢາເນາະ. ຢາບໍ່ມີປົວເລີຍ. ບໍ່ມີອັນປົວ. ປົວແຕ່ໝໍມົນນະ. ປົວໝໍມົນ. ເຮົາໝໍມົນເປົ່າ ແມ່ນບໍ່? ພີ່ນ້ອງ ເພິ່ນເອົາໝໍມົນມາເປົ່າ. ໄປຢູ່ສາລາກໍບໍ່ມີເງິນ. ໄປຢູ່ສາລາກໍບໍ່ມີເງິນ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງ ຄວາມຈຳເປັນກະມີຫຼາຍເນາະ. ເຮັດຮີດກໍເອົາແຄມນີ້ໄປຂາຍຢູ່ບ້ານນາມັນ. ໂອ້ ເຮັດຮີດກໍເອົາຊອກແຄມໄປຂາຍ ແລ້ວກໍມາເຮັດຮີດ. ໂອ້ ໂດຍ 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 ໂດຍ. Em làm khô lên này bữa nay xoắn nó không phiền. Mà đồ mày đừng chưa. Thôi em mày. ນີ້ກໍແມ່ນຄອບຄົວປ້າຈ່ອງພຽນ ທີ່ເພິ່ນຢູ່ຄົນດຽວເນາະ ຄົນດຽວຢູ່ບ້ານຫ້ວຍສະຫຼອດ ເມືອງໄຊເສດຖາ ແຂວງໄຊຍະບູລີ. ເພິ່ນກໍມີຄວາມຈຳເປັນຫຼາຍ ໂຮງຮຽນກໍໃກ້ຊິເປີດແລ້ວເນາະ. ຊັ້ນ ບ່າວເສິກມາມື້ນີ້ກໍມີເຄື່ອງມາໃຫ້ເລັກໆນ້ອຍໆ ຖ້າວ່າໄດ້ມາຊຸດໜ້າ ມີໂອກາດມາຊຸດໜ້າກໍຊິມາຢ້ຽມມາຢາມເພິ່ນຕື່ມເນາະ. ຊັ້ນຄລິບນີ້ມາຮອດນີ້ກໍໝົດພຽງເທົ່ານີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.